ເປັນຈັ່ງໃດ? ສະບາຍດີ. ຄັ້ງແລກເນາະ. ຄັ້ງແລກໃນຊີວິດ. ຄັ້ງແລກເດ້. ອັນນີ້ເຕັມຖັງຈັກແສນນີ້? 170,000 170,000 ໃສ່ເຕັມເລີຍແມ່ນບໍ່? ໂອເຄ ອັນນີ້ໃສ່ 120,000 ເຕັມຖັງ. ບໍ່ຮູ້ວ່າມັນຊິໄປໄດ້ຮອດໃສ 120,000 ອັນນັ້ນ 170,000 ເນາະ. 170,000 ເບິ່ງເຮົາເອົາ ເດີນທາງດ້ວຍລົດຈັກນີ້ ມັນຊິໃຊ້ງົບເບິດຜູ້ລະຈັກແສນເນາະ. ສຳລັບນ້ຳມັນນີ້ ສຳລັບລົດຄິກນີ້ໃສ່ໄປແລ້ວ 120,000 ຄັນນັ້ນກໍສາມຄັນນີ້ ໜ້າຈະ 170,000 ໝົດນີ້. ດຽວເຮົາຊິໄປຖາມແຕ່ລະຄັນ ແຕ່ລະຄັນເບິ່ງວ່າເຂົາເຈົ້າໃສ່ນ້ຳມັນເຕັມຖັງຈັກແສນເນາະ ແລ້ວກະຄ່າເດີນທາງໃນການໄປໃນທຣິບຄັ້ງນີ້ເນາະ ໃຊ້ສົມບູນ 200 ກວ່າກິໂລເນາະ ຊິໝົດງົບຜູ້ລະຈັກແສນເນາະ. ຕອນນີ້ເຮົາກຳລັງມາເກັບພາບຢູ່ທີ່ວັດພະບາດໂພນສັນເນາະ ມາຂໍພອນແປັບໜຶ່ງ ແລ້ວກໍຊິເດີນທາງຕໍ່ເນາະ. ຕອນນີ້ກໍເວລາ 10 ໂມງແລ້ວເນາະ ເຮົາຫຼ້າຊ້າໄປໜ້ອຍໜຶ່ງເນາະ. ເຮົາຄ່ອຍຂີ່ເກັບວິວຂ້າງທາງ ເປັນຈັ່ງໃດບັນຍາກາດຂ້າງທາງ? ຕຶງ ຕຶງ ຕົວຕຶງເລີຍ ຕົວຕຶງເລີຍເນາະ. ໂອເຄ ດຽວເຮົາໄຫວ້ພະຂໍພອນຈັກໜ້ອຍ ແລ້ວເຮົາກໍຊິເດີນທາງຕໍ່ເນາະ. ເປັນຈັ່ງໃດ? ສຸດຍອດເລີຍ ສຸດຍອດເລີຍ. ຮູ້ສຶກຈັ່ງໃດ? ອາກາດດີຫຼາຍມື້ນີ້. ໂອ້ ຖືວ່າມານີ້ ຖືວ່າໄດ້ບຸນຂະໜາດ ໄດ້ບຸນເນາະ ເມືອຖືກບຸນຂະໜາດ. ໂອເຄ. ໂອ້ຍ ຄືເຕີມນ້ຳມັນໄວແທ້. ລົງເຄິ່ງທາງໄດ້ເດ້. ແມ່ນບໍ່? ມາແວ່ເຕີມນ້ຳມັນໄວ້ນັ້ນກໍໄດ້. ຢ້ານນ້ຳມັນເບິດກາງທາງ ເອົາມາໃສ່ໄວ້ເນາະ. ແວ່ເຕີມນ້ຳມັນໜ້ອຍໜຶ່ງ ຫຼັງຈາກທີ່ວ່າກິນເຂົ້າແລ້ວເນາະ. ອັນນີ້ກະ 12 ໂມງຫຍັງແລ້ວ. ໄປຕໍ່ ເຕີມນ້ຳມັນແລ້ວກໍໄປຕໍ່. ເບິ່ງສະພາບທາງເນາະ ໂອ້ ສຸດໂຫດ ໂຫດເປັນອີ່ຫຼີກວ່າ. ໂອເຄ ໂອເຄ. າງທໍລະຫົດຂະໜາດ. ເປັນຈັ່ງໃດ ທຣິບແລກ? ຢາກຕຶງໂພດຕິ. ຕອນນີ້ເຮົາກຳລັງມາກວດເຊັກເບິ່ງລົດເນາະ ເພາະວ່າລົດເພິ່ນຮູ້ສຶກວ່າກົ້ນມັນເຕັ້ນດຸຫັ້ນນະ. ເສັ້ນທາງແຖວນີ້ກະເປັນທາງດິນແດງເນາະ ແຕ່ວ່າກະພໍອັນນັ້ນໄປໄດ້ຢູ່. ເຂົາກຳລັງລອກທາງໃໝ່ເນາະ ເຮົາກະຄ່ອຍຂີ່ໄປນຳກັນ ເຊັກທາງໄປນຳກັນເນາະ. ເສັ້ນທາງສຸດໂຫດ. ສຸດຍອດເນາະທາງ ສຸດຍອດເລີຍ ຫົນທາງຢ່າງໂຫດ. ບອກວ່າໃຜຢາກມາກະໄດ້ ຄັນໃຈບໍ່ລອດແລ້ວ ຫາມາເດີ ຢ່າງໂຫດເລີຍເນາະທາງນະ ແບບ ຕຶກໆໆໆ ຢູ່ປາກທາງ ນ້ຳໜັກ 90 ໂລເນາະ ເຂົ້າມາພີ້ຍັງເຫຼືອ 80 85 ລົດໄປ 5 ໂລ. ທາງຍ່າງໝົດນີ້ນະ ທາງດີໝົດເນາະ ທາງດີເບິດແລ້ວ ເອີ ທາງດີໝົດແລ້ວ ເອີ ທາງບໍ່ດີ ຕາຍໂທ້ ເສັ້ນທາງຍັງຍາວໄກວ່າຊັ້ນ ໄປໄດ້ຫວາ ໃຊ່ເນາະ ຕັນຈຸນ ຕັນຈຸນ ອ້າວ ໄປໃສແຫຼະ ເຮີ້ຍ ເອົາ ຝາກເບິ່ງ ຜູ້ໃດຊິມາ ຝາກເດີ ໃຜຢາກລົດນ້ຳໜັກ ບໍ່ຕ້ອງໄປເຂົ້າຄອດເຂົ້າຫຍັງເນາະ ເຂົ້າມາໄດ້ເລີຍ ບອກວ່າລົດແນ່ນອນ ວຽງຈັນ ໄຊສົມບູນ ແມ່ນ ຈັດໃຫ້ ລົດແນ່ນອນ. ໜ້ອຍໜຶ່ງ ໜ້ອຍໜຶ່ງ ຈັກພັກ ແຊບເນາະ ຫວານ ບັກນັດຢູ່ໄຊສົມບູນ ໜ່ວຍລະ 10,000 ກີບ ບັກນັດທຳມະຊາດ ແຊບຫວານ. ແລ້ວນີ້ເຮົາໃກ້ຈະຮອດໄຊສົມບູນແລ້ວເນາະ ກໍເລີຍແວ່ພັກລົດໜ້ອຍໜຶ່ງ ແລ້ວຊິອອກເດີນທາງຕໍ່. ຕອນນີ້ກະ 3 ໂມງ 15 ແລ້ວ ອອກມາຕັ້ງແຕ່ 6 ໂມງ ເຮົາຄ່ອຍຂີ່ມາເນາະ ເປັນລົມຊົມວິວມານຳທາງ. ອາກາດເຢັນດີນະ. ຕົວນີ້ແຊບໄດ໋. ໂອ້ຍ ປາ ພີ່ໝົກໃຫຍ່ເອົາ. ເຈົ້າກໍໄດ້ເນາະ. ໄປເຈີກັນຢູ່ໄຊສົມບູນເລີຍ. ຫຼັງຈາກເດີນທາງມາແບບອີລຸກຄຸກຄານເນາະ ສຸດທ້າຍກໍມາຮອດໄຊສົມບູນແລ້ວ. ມາຮອດກະ ໂອ້ ພໍດີ 6 ໂມງເຄິ່ງ. ຕອນນີ້ເຮົາກໍມາຮອດທີ່ພັກແລ້ວເນາະ. ອໍ ທີ່ພັກ ໂອເຄ ໄດ້ເລື່ອງ ສະອາດຢູ່ເນາະ. ວ້າວ ມີຜັກກັ້ງ ມີໂຕະນັ່ງ ມີຫ້ອງນ້ຳ. ໂອ້ ສະອາດ. ໃຜຊິມາພັກກໍມາພັກໄດ້ເນາະ. ໂຮງແຮມຫຍັງເກາະ? ຫຍັງ? ນີ້ໆໆໆ ເຮືອນພັກພ້ອມ ເຮືອນ Wi-Fi ພ້ອມ. ທາງນອກ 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 ມີໂຕະຊຸມແຊວແມວໂພງເນາະ. ໂອເຄ ການເດີນທາງເຮົາກໍມາຮອດຈຸດໝາຍປາຍທາງ. ເປັນຈັ່ງໃດ ໂອເຄບໍ່ ບ້ານພັກ? ຄັກເລີຍ ຄັກນີ້ເນາະ. ເກີນລາຄາ ເກີນລາຄາ. ລາຄາເທົ່າໃດວະ? 130,000 130,000. ໂອເຄ ດຽວເຮົາອາບນ້ຳ ກິນເຂົ້າ ພັກຜ່ອນເນາະ. ເພາະວ່າເດີນທາງມາມື້ນີ້ກະເມື່ອຍເໝິດມື້ເນາະ. ໜຶ່ງມື້ຜ່ານເຫດການເນາະ ປະສົບການການເດີນທາງ. ໂອເຄ ສຳລັບ EP ມື້ນີ້ກະຊິມີແຕ່ສ່ຳນີ້ເນາະ.